ຍດີເດີ ຊື່ຫວັງຈາກວົງໂຄເຊີເນາະ. ຕອນນີ້ເຮົາຢູ່ໃນງານມ່ວນອາວອດ ເຊິ່ງນ້ອງເອງເພິ່ນກໍໄດ້ລາງວັນໄປ ແລ້ວເອື້ອຍກໍຢາກຖາມຄວາມຮູ້ສຶກ ຄວາມຮູ້ສຶກທີ່ວ່າຂຶ້ນໄປຮັບລາງວັນນີ້ເປັນແນວໃດ? ຄວາມຮູ້ສຶກຕື່ນເຕັ້ນແຮງເນາະ ເພາະວ່າເຮົາກໍເກືອບໄຫ້ຍ້ອນເນາະ ເພາະວ່າຕອນແລກທີ່ເຂົາປະກາດລາຍຊື່ແບບສິນລະປິນຫຍັງຫັ້ນນະ ກ່ຽວກັບເພງຫັ້ນນະ ສອງຮອບ ແບບບໍ່ໄດ້ເບິດສອງຮອບ ເຮົາກໍແບບໃຈເຮົາເລີ່ມແຜ່ວແລ້ວ ເລີ່ມພໍແລ້ວ ໃຈເລີ່ມດິ່ງແລ້ວ ເລີ່ມແຜ່ວແລ້ວ ແບບ ໂອ້ ບໍ່ວ່າເຮົາຊິບໍ່ໄດ້ວະ ຮອບນີ້ບໍ່ວ່າເຮົາຊິແບບກັບໄປມືເປົ່າວະ ຄືໃນໃຈຢູ່. ພໍເຂົ້າຮອບທີສາມທີ່ເຂົາປະກາດວ່າເພງຍອດນິຍົມແຫ່ງປີ ກໍມີໂຄເຊີປຶບ ກໍຄືແບບ ໂອ້ໂຫ ຈັງຫວະນັ້ນຄືໂດດຂຶ້ນເລີຍ ໂຄດດີໃຈເລີຍ. ຮັບລາງວັນແລກເຮົາກໍດີໃຈແລ້ວ ຍັງມີອີກອັນທີສອງເນາະ MV ແຫ່ງປີເນາະ ແມ່ນ ໂດຍໂຄດດີໃຈເລີຍ ເພາະວ່າຢາກຂອບໃຈທາງໂປຣດັກຊັນ ແລ້ວກະທາງບອສ ທາງອ້າຍໂມທີ່ລາວດູແລວ່າ ການຖ່າຍ MV ແລ້ວກະເພງກໍຄືກັນ ເພງກໍມີບອສຢືນຄຸມປະມານ 10 ກວ່າຊົ່ວໂມງອະ ກວ່າເຮົາຊິຮ້ອງໄດ້ ຈົນຮ້ອງໄດ້ອະ ຮ້ອງຈັ່ງໃດກໍໄດ້ ເຮັດໃຫ້ມັນໄດ້ອະ ກວ່າຊິໄດ້ອະ ທຸ່ມເທແຮງເນາະ. ໂດຍແມ່ນ ເພາະວ່າບອສກໍຢູ່ເບື້ອງນຳ ບໍ່ຄິດວ່າຊິໄດ້ ໂຄດດີໃຈເລີຍ ຕອນຂຶ້ນໄປເວົ້າເທິງເວທີນະ ລືມໄປເລີຍເດ້ວ່າຊິເວົ້າຫຍັງ ລືມເລີຍ ດີໃຈແຮງ ໂຄດຕື່ນຕັນອະ. ຝາກທຸກຄົນຊັບພອດພວກເຮົາແດ່ເດີ ແລ້ວກໍປີ 2026 ນີ້ ພວກເຮົາກໍຊິມີຜົນງານໃໝ່ມາໃຫ້ເລື້ອຍໆ ແລ້ວກໍພວກເຮົາກໍຈະເຮັດໃຫ້ເຕັມທີ່ທີ່ສຸດ ແລ້ວກໍເຮັດໃຫ້ດີທີ່ສຸດ.